ສະບາຍດີ ອັນຍອງອາເຊໂຍ ສະບາຍດີ ອາເລັກ ອັນນີ້ກໍຊື່ວ່າອາເລັກເດີ. ຮັລໂຫຼ ສະບາຍດີ ວັນນີ້ຮູ້ບໍ່ວ່າອາເລັກຊິມາເຮັດຫຍັງ? ມື້ນີ້ອາເລັກເອງກໍມີໂອກາດໄດ້ມາເນາະ ທີ່ໂຮງພະຍາບານນານາທີ່ເກົາຫຼີເນາະ. ມື້ນີ້ບໍ່ບອກວ່າອາເລັກຊິມາເຮັດຫຍັງ ແຕ່ວ່າອາເລັກກໍຍັງບໍ່ບອກເທື່ອດອກ ດຽວຖ້າຕິດຕາມເດີວ່າອາເລັກຊິເຮັດຫຍັງແດ່. ໂອ້ ນີ້ ແລ້ວຕອນນີ້ອາເລັກກໍຄືຊິໄດ້ມາລົງທະບຽນໃນການທີ່ຊິເຮັດເນາະ ແຕ່ກໍດຽວຂໍເບິ່ງເອກະສານກ່ອນ. ສຳລັບຕອນນີ້ເນາະ ອາເລັກເອງກະໃນການທີ່ຍື່ນເອກະສານອີ່ຫຍັງທຸກຢ່າງຮຽບຮ້ອຍເນາະ ກໍຄືການປະຫວັດ ກໍຄືຂໍ້ມູນສຳລັບອາເລັກເອງ ກໍຄືຕອນນີ້ກໍຄືຊິຂຶ້ນໄປກວດສຸຂະພາບກັນທີ່ຊັ້ນຫົກ. ກໍຕ້ອງໄດ້ນັ່ງຖ້າແປັບໜຶ່ງເນາະ ເພາະວ່າຄ່ອນຂ້າງຄິວຫຼາຍ ແຕ່ກໍລອງນັ່ງຖ້າ. ຕອນນີ້ກໍຄືກວດເລືອດເນາະ. ຫ້າມເດັກເດີ. ຖາມວ່າເຈັບບໍ່? ອ່ະ ບໍ່ເຈັບ. ວ້າວ ກໍຈະເລືອດອອກປະມານລິດໜຶ່ງເນາະ. ຕອນນີ້ເອງເນາະ ອາເລັກກະອີກຂັ້ນຕອນໜຶ່ງກໍຄືຫຼັງຈາກທີ່ກວດສຸຂະພາບແລ້ວເນາະ ກໍຄືເຈາະເລືອດແລ້ວຮຽບຮ້ອຍ ຕອນນີ້ກໍຄືຊິໄປຊີທີສະແກນເລີຍ ໃຫ້ເຫັນໂຄງໜ້າຂອງເຮົາເລີຍວ່າເຮົາຄວນທີ່ຈະໝໍເຮັດຫຍັງ. ໄປ. ຈາກທີ່ອາເລັກໄປຊີທີສະແກນແລ້ວເນາະ ຕອນນີ້ອາເລັກກໍຄືຊິໄປຫາທີ່ປຶກສາໝໍກ່ອນວ່າ ເຮົາຢາກໄດ້ແບບໃດ ເຮົາຢາກໄດ້ລັກສະນະປະມານໃດ ເພາະວ່າມັນຈະເປັນການປຶກສາກ່ອນ ກ່ອນທີ່ເຮົາຊິພົບໝໍອີກເທື່ອໜຶ່ງ. ຈັດໄປ.